ທີມງານຫົກລໍ້ ລົດຫົກລໍ້ສົ່ງຊາຍເຮົານີ້ ເຂົາເຈົ້າໄປສົ່ງແນວໃດໃນການໃຊ້ຊີວິດຂອງເຂົາເຈົ້າມື້ໜຶ່ງ ແລ້ວກະລາຍໄດ້ຂອງເຂົາເຈົ້າໄດ້ປະມານເທົ່າໃດ ແລ້ວກະເຂົາເຈົ້າໄປເອົາຫີນເອົາຊາຍຢູ່ໃສ. ດຽວຊິພາໄປເບິ່ງ ແລ້ວກະໄປເບິ່ງວ່າໃຜທີ່ສົນໃຈອາດຈະຕິດຕໍ່ທາງຄລິບນີ້ໄດ້. ໄປ. ຕອນນີ້ກໍມາຮອດບໍ່ຫີນຊາຍແລ້ວຕອນນີ້ ແລ້ວຕອນນີ້ເຮົາກໍມາຮອດບໍ່ຫີນຊາຍແລ້ວ. ຕອນນີ້ກໍຄືເປັນຊ່ວງໜ້າຝົນ ນ້ຳຈະຂຶ້ນ ກໍບໍ່ໄດ້ລົງຫາດເນາະ ກໍເລີຍມາໃນຊ່ວງຕອນແລງກໍຂີ່ລົງໄປເອົາຫີນຕາມທາງ ແກ່ໄປ. ສົມໜ້າເຖົ້າແກ່ເພິ່ນ ແກ່ນ້ອຍ. ເປັນຈັ່ງໃດເຖົ້າແກ່ ຫີນພໍໃຊ້ໄດ້ບໍ່ນີ້? ອັນນີ້ຫີນສະກັດຢ່າງດີ ຫີນຄົມຢ່າງດີເລີຍນີ້. ເຕັມແລ້ວ ຫຼັງຈາກເອົາຫີນແລ້ວ ກໍມາຈ່າຍຄ່າຫີນ. ຂັ້ນຕອນຕໍ່ໄປ ກໍຊິປົກຜ້າ ກໍໄປຖາມເຖົ້າແກ່ເພິ່ນເບິ່ງກ່ອນວ່າເປັນຫຍັງຕ້ອງປົກຜ້າເນາະ. ເຖົ້າແກ່ ເຖົ້າແກ່ ແລ້ວເປັນຫຍັງເຮົາຕ້ອງປົກຜ້າ? ໂອ້ ບໍ່ປົກບໍ່ໄດ້ ຕຳຫຼວດເພິ່ນຊິເປົ່າ ຕຳຫຼວດເປົ່າເພິ່ນວ່າ ເຂົ້າໃນເມືອງ ຕ້ອງມີການປັບ ແລ້ວປົກຜ້າ. ລຸຍ! ຮຽບຮ້ອຍ. ເອົາກ໋ວຍຕຽວເພິ່ນວ່າ. ເອົາ ຫຼັງຈາກທີ່ເຮົາໃສ່ຫີນມາຮຽບຮ້ອຍແລ້ວ ກຽມອອກເດີນທາງ. ເຖົ້າແກ່ ເຮົາຊິໄປສົ່ງໃສນີ້ມື້ນີ້? ມື້ນີ້ຊິໄປສົ່ງຢູ່ບ້ານຊຽງດາ. ບ້ານຊຽງດາ ບ້ານຊຽງດານີ້ເຮົາສົ່ງເທົ່າໃດ? ປະມານເທົ່າໃດ? ປະມານໂລໜຶ່ງ 500,000. ປະມານ 500,000 ກີບ. ບັນຍາກາດກະ ແລ້ວກະຢາກຊິຖາມເຖົ້າແກ່ວ່າ ແຕ່ລະມື້ນີ້ ເຮົາໄປສົ່ງນີ້ໄດ້ຫຼາຍຖ້ຽວບໍ່? ແບບຢຽບເຕັມໆເລີຍ ແບບອອກແຕ່ 7 ໂມງເຊົ້າເລີຍ ແບບໄລຍະທາງປະມານທາດຫຼວງຊີ້ ເຮົາຢຽບເຕັມໆນີ້ ໄດ້ມື້ລະຈັກຖ້ຽວ? ໄດ້ມື້ລະ ຄັນສຳລັບຂ້ອຍນີ້ ຕອນແລກນີ້ໄດ້ມື້ລະເຈັດຖ້ຽວ. ມື້ລະເຈັດຖ້ຽວ ອອກແຕ່ 7 ໂມງເຊົ້າ. ແມ່ນ. ໄດ້ມື້ລະເຈັດຖ້ຽວ. ລົດດ້າມມາແຕ່ໃດແລ້ວແມ່ນບໍ່? ແມ່ນ. ອໍ ລະຢູ່ເຮືອນນີ້ມີລົດຈັກຄັນ? ດ້າມ ເຮືອນມີສອງຄັນ. ມີສອງຄັນ. ມີໃຜແລ່ນແດ່? ມີພໍ່ກັບຂ້ອຍ. ພໍ່ກັບເຈົ້າ. ພໍ່ນີ້ເປັນຜູ້ເປີດທຸລະກິດຕົວນີ້ມາແຕ່ດົນແລ້ວ. ເຮັດທຸລະກິດມານີ້ປະມານ 15 ປີ. 15 ປີ ກ່ຽວກັບລົດດ້າມນີ້ເນາະ. ແລ້ວກະຢາກຖາມເຖົ້າແກ່ວ່າ ລາຍໄດ້ກ່ຽວກັບລົດດ້າມນີ້ມັນແບບພໍຢູ່ພໍກິນບໍ່ ຫຼືວ່າແບບຈັ່ງໃດ? ມັນກໍພໍຢູ່ພໍກິນ ແຕ່ວ່າເງິນນີ້ກໍບໍ່ເຄີຍຂາດມືຈັກເທື່ອ. ວ່າເຮົານີ້ຫາໄປມື້ດຽວນີ້ກໍພໍຢູ່ພໍກິນ ພໍລ້ຽງປາກລ້ຽງທ້ອງ ລ້ຽງຄອບຄົວໄດ້. ມັນເປັນງານທີ່ວ່າຊິສະບາຍກໍບໍ່ສະບາຍ ຊິງ່າຍກໍບໍ່ງ່າຍ ເລື່ອງການຫາເງິນ ມັນກໍມີຍາກມີສະບາຍແດ່ ປົນໆກັນໄປ. ວຽກແລ່ນລົດດ້າມນີ້ມັນກໍບໍ່ສະບາຍເດ້ເນາະ. ແມ່ນ. ແລ່ນລົດດ້າມນີ້ເນາະ ບໍ່ໄດ້ສະບາຍສະເໝີໄປ ຍາມບໍ່ມີວຽກກໍນອນແຕ່ບ້ານ. ແລ້ວກະສິ່ງທີ່ເຮົາມັກເຈີຕະຫຼອດກ່ຽວກັບລົດດ້າມ ແບບມັນລຳບາກທີ່ສຸດນີ້ແມ່ນຫຍັງ? ແມ່ນມັນອີ່ຫຍັງເກີດຂຶ້ນກ່ຽວກັບລົດເຮົານີ້? ອັນທີ່ລຳບາກທີ່ສຸດກໍຄືລົດເພ. ລົດເພ. ລົດເພ ຫຼືວ່າຢາງແຕກກາງທາງບໍ່ ລົດເປັນນັ້ນເປັນນີ້ ຖືວ່າລຳບາກທີ່ສຸດ. ລອງລົງມາກໍຄືລົດຄາ. ຄາ ລົດຄານີ້ ອັນນີ້ແຮງຍາກ ເພາະວ່າເຮົາເຮັດວຽກນີ້ເຮົາໄປຜູ້ດຽວເດ້ ບໍ່ໄດ້ໄປເປັນກຸ່ມ. ລາງເທື່ອກໍໄປເປັນກຸ່ມຢູ່ ແຕ່ລາງເທື່ອເຮົາກໍໄປຄົນດຽວ ແຍກກັນໄປ ບໍ່ໄດ້ໄປໄດ້ຮັບເອົາງານໃຫຍ່ງານນ້ອຍ ພໍຈະມີງານພວກເຮົາກໍໄປເບິດ. ອໍ ສະແດງວ່າເຮົາມີທີມງານແມ່ນບໍ່? ມີທີມງານ ພວກເຮົາກໍປະມານ 20 ປາຍ 30 ຄັນພຸ້ນແຫຼະ. ອໍ. ມັນເປັນວຽກໃຫຍ່ ວຽກຮັບອົງຮັບຫຍັງ ພວກເຮົາຈະໄປນຳກັນ ເປັນທີມງານ. ເປັນທີມງານເລີຍເນາະ ຊ່ອຍກັນ ຊ່ອຍກັນ. ແລ້ວກະຢາກໃຫ້ເຖົ້າແກ່ນີ້ແນະນຳສຳລັບຄົນທີ່ວ່າຢາກຫຼິ້ນລົດ ຢາກເອົາລົດມາຂັບ ຢາກມາແລ່ນລົດຫົກລໍ້ ກ່ອນອື່ນນີ້ເຮົາຕ້ອງກຽມຫຍັງແດ່ ແບບພື້ນຖານຕົ້ນໆເລີຍ? ກ່ອນອື່ນເພິ່ນກໍຊື້ລົດມາກ່ອນແຫຼະເນາະ. ຊື້ລົດ ເຮົາຕ້ອງມີລົດ ແມ່ນ. ມີລົດ ແລ້ວກໍ ພວກເຈົ້າຢາກເຮັດທຸລະກິດ ພວກເຈົ້າກໍຕ້ອງຊອກຫາວຽກ. ຫາວຽກແບບໃດ? ພວກແກແບບໃດ? ວຽກຊອກຫາວຽກ. ເຮົາຕ້ອງໂຄສະນາ. ໂຄສະນາ. ຕ້ອງມີການໄປຕິດປ້າຍໂຄສະນາບໍ່ ຫຼືວ່າໂຄສະນານຳເພຈ ນຳເຟສບຸກ ອັນນີ້ກໍເປັນຊ່ອງທາງໜຶ່ງ ຫາວຽກ. ແຕ່ກີ້ນີ້ເຂົາເຈົ້າໃຊ້ບໍ່ ກ່ຽວກັບການອອນລາຍນີ້ ຫຼືວ່າເຂົາເຈົ້າໄປເລາະຕີປ້າຍຢ່າງດຽວ ແບບ ຈົບແຕ່ພຽງເທົ່ານີ້ເນາະ. ຝາກທຸກຄົນ ຝາກກົດໄລ ຝາກກົດຕິດຕາມ ກົດ Subscribe ຊ່ອງ ອາເລັກ ສະລັນ Channel ແດ່ເດີ. ກໍເປີດໃຈພຽງນີ້. ເອົ້າ ເຊຍໂຈ້ ປິດຄລິບໃຫ້ແດ່. ຝາກກົດໄລ ກົດແຊ ແລະ ຕິດຕາມໃຫ້ຊ່ອງ ອາເລັກ ສະລັນ Channel ແດ່ເດີ. ແລ້ວກໍວິດີໂອໃໝ່ ຄລິບໃໝ່. ສຳລັບຄລິບຕໍ່ໄປ ບໍ່ຮູ້ວ່າເຮົາຊິເຮັດຄລິບຫຍັງ ຕິດຕາມເດີ. ບາຍບາຍ.